ໂອ້ ໃສ່ຂີ້ເດືອນຮຽບຮ້ອຍພີ່ນ້ອງ. ມີແຕ່ໄປນີ້ກໍມີແຕ່ປັກໆໆໆ ປັກແລ້ວກໍຢາມກັບເລີຍເນາະ. ເພິ່ນວ່າໝານເດ້ ເພິ່ນເຄີຍໄດ້ຫຼາຍໂຕແລ້ວເພິ່ນວ່າເນາະ. ເອົາ ປັກລົງໄປຫຼັງໜຶ່ງ. ເຄີຍໄດ້ບໍ່ ຢູ່ນີ້ບໍ່? ນີ້ບໍ່ໄດ້ ແຕ່ຂ້າງໆນີ້ໄດ້ເນາະ. ປານ້ອຍມັນຊິມັກກິນເນາະ ເຮົາໃສ່ຢູ່ນີ້. ເອົາປອງຕິດກະແຕະເລີຍ. ຕາເກກວດຫຼືອະຫຍັງ. ເອົາ ກາບທັກທາຍສະບາຍດີພີ່ນ້ອງເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກະຊິໄປແລ່ງບໍ່ຄຳໃສ່ເບັດພີ່ນ້ອງເນາະ. ນີ້ບັນຍາກາດຍາມແລງເນາະ ຕາເວັນກະໃກ້ຊິຕົກດິນແລ້ວພີ່ນ້ອງ. ເພາະວ່າບ່າວຄຳເພິ່ນໄປສອງສາມລອບ ເພິ່ນກະໄດ້ເນາະ ໝານຢູ່ ປາດຸກປາຄໍ່ເນາະ. ມື້ນີ້ບ່າວຄອນກະເລີຍຊິໄປແລ່ງເນາະ. ໄປຮັບຊົມນຳກັນພີ່ນ້ອງ. ຕອນນີ້ກະບ່າວຄຳເພິ່ນກຳລັງມາເນາະ ເພິ່ນໄປເອົາເບັດ. ຈັກຫຼາງເບັດນະ? 10 ຫຼາງບໍ່? ແມ່ນ. ໂອເຄ 10 ຫຼາງພີ່ນ້ອງ. ຫຼາງລະໂຕເລີຍເນາະ ຫຼາງລະໂຕ. ອ້າວ ໃຫ້ເຮົາໄວ້ບໍ່ ຖືບໍ່? ໂອ້ ໃສ່ຂີ້ເດືອນຮຽບຮ້ອຍພີ່ນ້ອງ. ມີແຕ່ໄປນີ້ກະມີແຕ່ປັກໆໆໆ ປັກແລ້ວກະຢາມກັບເລີຍເນາະ. ເພິ່ນວ່າໝານເດ້ ເພິ່ນເຄີຍໄດ້ຫຼາຍໂຕແລ້ວເພິ່ນວ່າເນາະ. ຕອນບ່າວຄອນບໍ່ສະບາຍກະກິນແຕ່ອາຫານບ່າວຄຳນີ້ແຫຼະພີ່ນ້ອງເອີຍ. ມື້ນີ້ກະເລີຍໄປແລ່ງເນາະ. ໝານບໍ່ໝານກະໄປຮັບຊົມນຳກັນນັ້ນແຫຼະພີ່ນ້ອງ. ເບັດກະ 10 ຫຼາງຊື່ໆເນາະ. ຂີ້ເດືອນກະໝົດເລີຍ. ຫາຍາກເດ້ຂີ້ເດືອນຍາມນີ້ເດ້. ຍັງຢູ່ບໍ່? ມາພີ່ນ້ອງມາ ຕອນນີ້ກະຕາເວັນກະໃກ້ຊິຕົກດິນແລ້ວເນາະ. ຊິພາພີ່ນ້ອງມາໃສ່ເບັດເນາະ ມາແລ່ງບ່າວຄຳນະ. ບໍ່ຮູ້ວ່າເພິ່ນຊິພາໃສ່ແຖວໃດເນາະ ຈຸດໃດເນາະ. ພີ່ນ້ອງ ຕອນນີ້ບ່າວຄຳເພິ່ນຟ້າວແດ່ເນາະ ຢ້ານຄ່ຳເພິ່ນວ່າເນາະ. ທາງໃດ? ທາງນີ້ບໍ່? ນີ້ໆ ລົງນີ້ບໍ່? ທາງພຸ້ນບໍ່? ທາງນີ້ໃສ່ບໍ່ຖືກຕະຫຼອດເລີຍ ບໍ່ເຄີຍຖືກ ບໍ່ຖືກຕະຫຼອດເລີຍບໍ່? ຖືກ ປານຳແລງໆນີ້ມັນຊິຢູ່ຕາມຮູເນາະທຸກຄົນເນາະ. ໂອ້ ມັນຊິເລີ່ມ ບາງໂຕກໍເລີ່ມອອກຫາກິນ ບາງໂຕກໍເລີ່ມເຂົ້ານອນເນາະ. ໂອ້ ແຖວຮູນີ້ ບໍລິເວນມົງນີ້ແຫຼະແມ່ນແຖວຮູ ປະສົບການ ປະສົບການ ແມ່ນ ໆ ຈາກການເຄີຍໃສ່ເບັດມາ. ມັນຢູ່ແຖວນ້ຳຕື້ນເນາະ ເພາະວ່ານ້ຳຕື້ນຊິມີແມງຫຼາຍເນາະ. ແໝ ໄປລຸ້ນນຳກັນເນາະ ເພາະວ່າເພິ່ນຮູ້ຈຸດປາຢູ່ ແລ້ວກະຈຸດປານອນພີ່ນ້ອງ. ໜ້າຈະບໍ່ພາດແຫຼະ. ປາມືກູແທ້ໆ. ມາພີ່ນ້ອງ ມາຮັບຊົມນຳກັນ ບັນຍາກາດຍາມແລງພີ່ນ້ອງເອີຍ. ບໍ່ມີອາຫານກິນ ກໍເລີຍພາກັນຫາໃສ່ເບັດຕາມຫ້ວຍຕາມຮ່ອງນີ້ແຫຼະ. ດົນໆກໍພໍ້ກັນເທື່ອໜຶ່ງເນາະ ກັບຄລິບບ່າວຄອນ ເພາະວ່າມີວຽກຫຼາຍພີ່ນ້ອງເອີຍ ບໍ່ຄ່ອຍໄດ້ມີເວລາຖ່າຍຄລິບປານໃດ. ຄລິບຂຸດນ້ຳສ້າງເຕາະພັນຢູ່ເດ້ ເນຍ. ໂອ້ ສຸດຍອດ. ນີ້ເຮົາຊິໃສ່ ບ່າວຄຳຊິພາໃສ່ ເລາະຫ້ວຍໂຕນີ້ຂຶ້ນຕາມນີ້ເລີຍເນາະນີ້ ແລ້ວກໍເລາະໄປຕາມແຄມນານີ້. ໃສ່ລະຢາມເລີຍບໍ່ ຫຼືວ່າຕອນແລງຈັ່ງມາຢາມ ຫຼືວ່າມື້ອື່ນ? ຕອນແລງບໍ່? ຕອນແລງພີ່ນ້ອງ ຖ້າຕອນແລງພຸ້ນແຫຼະ ຈັ່ງວ່າຢາມ ຄັນຖືກກະກິນຕອນແລງພຸ້ນແຫຼະ. ດຽວນີ້ຫາອົດກ່ອນ. ນີ້ບໍ່? ໃສ່ຕຳຫ້ວຍນີ້ບໍ່? ນີ້ໆ ແຖວລຸ່ມນີ້ຄັກນະ ຕົວນີ້ ນີ້ ແຖວນີ້ ນີ້ ນີ້ ພຸ້ນ ຢູ່ໃນພຸ້ນ. ຕື້ນນີ້ແຫຼະ ຖືກປາຄໍປາອຽນ ປາດຸກ. ບ່ອນນີ້ ບ່ອນເສັ້ນທາງນີ້ ມັນມັກໄດ໋. ສຽບຫຼັງໜຶ່ງ ຫຼັງໜຶ່ງເນາະທຸກຄົນເນາະ. ເພາະວ່າມັນບໍ່ມີປານ້ອຍເດ້ ອອກມາກໍມີແຕ່ປາໃຫຍ່ເລີຍ. ມັນບໍ່ມີປານ້ອຍ ປາໃຫຍ່ກໍບໍ່ມີຄືກັນເນາະ ເພາະວ່າປາໃຫຍ່ມັນຊິກິນປານ້ອຍ. ເອົາ ປັກລົງໄປຫຼັງໜຶ່ງ. ຫຼັງໜຶ່ງເນາະທຸກຄົນເນາະ. ເອົາລະ ໂອເຄ ຄືຕະບຶ ຊຸພື້ນກີຕະເບິນບໍ່? ແລະລະ ນີ້ອີກເປັນສອງ ຫຼັງທີສອງ. ວັນນີ້ເຮົາມາກາງຄືນ ເຮົາຊິເຫັນຕະຫຼອດເນາະທຸກຄົນເນາະ. ເຄີຍໄດ້ບໍ່ ຢູ່ນີ້ບໍ່? ນີ້ບໍ່ໄດ້ ແຕ່ຂ້າງໆນີ້ໄດ້ເນາະ. ປານ້ອຍມັນຊິມັກກິນເນາະ ເຮົາໃສ່ນີ້ເດ້. ເອົາປອງຕິດກະແຕະເລີຍ ຕາເກກວດຫຼືອະຫຍັງ. ຈຸດຕຶງໂລເລີ ມັນຕະເບີນເລີ ອັນຕຽບຈາເລີຕະລອຍເລີ ເກາະຕະລອຍເຊາະເຕນະເຕນຈາ. ມັນໂຈະ ປາດຸກຄືເຈາະຈານຕຶກໆເທົ່າກະແຕະ. ໃສ່ປຸບກໍກິນປັບໂລດເນາະ ປານ້ອຍເນາະທຸກຄົນ. ປານັ້ນແຫຼະເລີ. ໂອ້ຍ ກີບໍ່ ແກະເລື່ອນນັ້ນແຫຼະແກ. ເອົາ ໂຕນີ້ບ່າວຄຳຊິໃສ່ຫຼັງທີສາມ ໃສ່ຢູ່ຫັ້ນຫຼັງດຽວ ແລ້ວກໍຊິອອກມາທາງນີ້ຄືເກົ່າ. ເອົາ ພີ່ນ້ອງ ຕອນນີ້ບ່າວຄຳກຳລັງເຂົ້າໄປໃສ່ເບັດພາກພຸ້ນເນາະ. ບ່າວຄອນກໍເລີຍຖ້າພາກນີ້ ເພາະວ່າລະໃສ່ຫຼັງດຽວຊື່ໆນະ. ໂອ້ຍ ມາແລ້ວພຸ້ນ. ໃສ່ສຳເລັດແລ້ວບໍ່ໄດ້ຢາມກັບບໍ່? ຫຼືວ່າຢາມກັບຄືນ? ມີແຕ່ຕອນແລງມາຢາມບາດດຽວເນາະ. ແມ່ນ. ໂອເຄ ໃສ່ອອກເຮືອນພຸ້ນເລີຍເດ້. ໃສ່ແຕ່ພີ້ຂຶ້ນຮອດເຮືອນພຸ້ນເລີຍພີ່ນ້ອງເອີຍ. ກໍບໍ່ໄກປານໃດຈາກເຮືອນເນາະ ຈາກເຮືອນຈາກຊານ. ຫາກິນແບບທຳມະຊາດນະ ຫາກິນແຖວຕາລາງເຮືອນນີ້ແຫຼະ ພໍໄດ້ແຈ່ວພີ່ນ້ອງ. ໄປໆ ພີ່ນ້ອງ ເຮົາຟ້າວໃສ່ແດ່ເນາະ ເພາະວ່າຢ້ານມັນຄ່ຳ ຢ້ານມັນມືດເນາະ. ມັນມືດຫຼາຍກໍບໍ່ດີເນາະ ໄຟສາຍກໍບໍ່ມີ. ໝ່ອງນີ້ຊິໄດ້ປາສອງໂຕເນາະ ປາດຸກກັບປາຄໍເນາະ ໝ່ອງນີ້ເນາະ. ໂອ້ ບໍ່ຮູ້ວ່າຮອບນີ້ຍັງຊິຖືກຫຼືບໍ່ເນາະ. ເພິ່ນເຄີຍໄດ້ແລ້ວຢູ່ນີ້ເນາະ. ເຄີຍໄດ້ແລ້ວທຸກຄົນເນາະ. ນີ້ໆ ນີ້ໆ ພຸ້ນ ບ່ອນນັ້ນນະ. ເຄີຍໃສ່ແລ້ວບໍ່ຖືກຈັກເທື່ອ. ບ່ອນນັ້ນນະ. ແມ່ນ. ໂອ້ ບໍ່ຖືກທາງມັນໄປເນາະທຸກຄົນ. ປັກໂລດແຫຼະ. ປານີ້ມັນຊິໄປທາງນ້ຳເນາະ ນ້ຳໄຫຼເທົ່າໃດມັນຊິ ຖ້າວ່າເປັນນ້ຳມັນນິ່ງນີ້ ມັນຊິໄປທຸກບ່ອນເນາະທຸກຄົນ. ເອົາ ຟ້າວປັກໄປ ເພາະມັນຍັງມືດແລ້ວ. ຈັກຫຼັງ ໃສ່ບ່ອນນີ້ຫຼັງໜຶ່ງບໍ່ ບ່ອນນີ້ບໍ່? ມັນຊິຢູ່ແຖວກາງນີ້. ໂອ້ ຄືຂະໜາດເລີຍປາແຖວນີ້. ປັກລົງເລິກໆໂລດ. ເອີ ຢ້ຽມ. ເພາະຕອນຖືກຂ້ອຍໃສ່ຂຽດເນາະທຸກຄົນ ຂຽດຖືກປາຄໍ ໄສ້ເດືອນນີ້ຖືກປາດຸກເນາະ ຈື່ຢູ່ເນາະ. ຂີ້ກະເດືອນ ຂີ້ກະເດືອນ ຂີ້ກະເດືອນເນາະ ບໍ່ແມ່ນໄສ້ເດືອນເນາະທຸກຄົນ. ເວົ້າງ່າຍໆຊະ ເວົ້າງ່າຍໆ. ນີ້ກໍບໍ່ຮູ້ວ່າມີປາຫຼືບໍ່ ໃສ່ບໍ່? ເອົາໂລດນະນີ້. ແຍງນີ້ເປັນແຍງໂຕຕໍ່ປາເນາະ ແຕ່ ມັນມັກໄດ້ຢູ່ແບບນີ້ເດ້. ແບບນີ້ແຫຼະ ຖືກໂຕໜຶ່ງເນາະ. ເວລາເຮົາການກາງຄືນ ມັນຈະມັກເຂົ້າແບບນ້ຳຕື້ນໆນີ້ແຫຼະນີ້. ບໍ່ໃສ່ບໍ່? ໃສ່ທາງນີ້ເນາະທຸກຄົນເນາະ. ດຽວໃຫ້ຕອນນີ້ ໃສ່ຜັກພຸ້ນເນາະ ເພາະວ່າຢູ່ນີ້ແມ່ນໃສ່ແລ້ວຫຼັງໜຶ່ງ. ໃສ່ຢູ່ທີ່ນະ ຄົນຢູ່ເທິງນີ້ນະ. ຍັງບໍ່ໃສ່ບໍ່? ຢູ່ເທິງພຸ້ນນີ້ບໍ່? ມາໃນລະຢ່າປາ ເພີ່ມເລີຍດາວ ເນີລະໃຫຍ່ທັກບຸດລະ ບຸດລະ. ໃສ່ນີ້ບໍ່? ໃສ່ຢູ່ນີ້ຫຼັງໜຶ່ງ. ນີ້ໃຊ້ໄດ້ແລ້ວໂຕໜຶ່ງເນາະ. ໄດ້ແລ້ວບໍ່ ຢູ່ນີ້ບໍ່? ເຄີຍໄດ້ຢູ່ບໍ່? ໄດ້ໂຕໜຶ່ງ. ບໍ່ຢາກໄດ້ຫຼາຍນະພີ່ນ້ອງ ໄດ້ໂຕໜຶ່ງ ປາດຸກ ຫຼືວ່າປາຄໍກໍຕາມເນາະ ພໍໄດ້ແຈ່ວ ພໍໄດ້ຕົ້ມນະ. ຫິວເຂົ້າແລ້ວ. ປານີ້ສ່ວນຫຼາຍແມ່ນເຂົາຊິເຮັດປົ່ນເນາະທຸກຄົນ. ຖ້າວ່າໄດ້ຫຼາຍນີ້ກໍກິນກໍບໍ່ແຊບຄືກັນພີ່ນ້ອງ. ໄດ້ໂຕໜຶ່ງ ຫຼືວ່າສອງໂຕນີ້ ໂອ້ ພໍດີ ພໍດີຄັກເລີຍ ພໍດີແຊບເນາະ. ປັກລົງເລິກໆເດີ ບາງທີອາດຈະມີປາຄໍໃຫຍ່. ຫຼາຍນີ້ເນາະ ປານ້ອຍນີ້ເນາະ. ນ້ຳຫຼາຍ ຄືທັງສອງ ຕາມອັນເລີຍ ອັນບູມເຊິ່ງເລີຍ. ໂທລະເລີຍແລ້ວຫາກໍເອົາ ປູໃຫຍ່ນີ້ທຸກຄົນ ປູນີ້ແຫຼະຊິກິນມັນກໍໄດ້ ເອົາໄວ້ຕຳ ປູກິນແທ້ທຸກຄົນເນາະ ໄວ້ສູງໆເນາະ. ປາດຸກໃຫ້ມັນສວບເອົາທຸກຄົນ. ເອົາ ພີ່ນ້ອງ ຕອນນີ້ບ່າວຄອນກໍໄດ້ອອກມາກ່ອນເນາະ ເພາະວ່າບ່າວຄຳເພິ່ນຍັງໃສ່ເບັດຢູ່ໃນພຸ້ນເນາະ ຍຸງຫຼາຍ ກໍເລີຍອອກກ່ອນ ອອກໄປທາງສວນມັນເນາະ ເພາະວ່າມັນເປັນແປ້ນແດ່ ໄປເລາະແຄມຫ້ວຍນັ້ນ ໂອ້ ຮົກຂະໜາດເລີຍ ຍາກເນາະ ນ້ຳຫຼາຍພີ່ນ້ອງເອີຍ. ນີ້ ອອກທາງນີ້ໄຄໆແດ່ ເປັນແປ້ນແດ່ພີ່ນ້ອງ. ເຮົາຊິໃສ່ເລາະຕາມຫ້ວຍເທິງນີ້ເນາະ ໃສ່ຈົນຮອດພຸ້ນແຫຼະ ຮອດເທິງພຸ້ນແຫຼະ ຮອດໜອງໃຫຍ່ພຸ້ນແຫຼະ. ບັນຍາກາດຕອນນີ້ກໍຕາເວັນກໍຕົກດິນເລີຍພີ່ນ້ອງເນາະ. ໂອ້ ທາງນີ້ມີອັນນັ້ນ ມີຕຳພີ່ນ້ອງເອີຍ ເຂົາເຈົ້າເຮັດຕຳຢູ່ນີ້ເນາະ ເຮັດຕຳເອົາໜູ ເບິ່ງ ພຸ້ນ ຈົນຮອດພຸ້ນເນາະ. ເຮີ້ຍ ຍັງຈັກຫຼັງ? ຫ້າເນາະ. ຍັງຫ້າບໍ່? ແຖວນີ້ບໍ່ໃສ່ບໍ່? ໃສ່ແລ້ວ. ນີ້ເດ້ປານະ ເຫັນບໍ່? ບໍ່ໃຫຍ່ນະ. ໂຕບໍ່ໃຫຍ່ ດູແຕ່ລູກປູທັກ ສຸນເລີຍຄຳບຸ ປາໃຫຍ່ ປາຄໍໃຫຍ່ພີ່ນ້ອງ ນີ້ຢູ່ນີ້ ບ່າວຄອນເຫັນກີ້ນີ້. ໄດ້ຢາກ ທີ່ໄດ້ຢາກ ແຕ່ຢູ່ຄົນຕູວັກນີ້. ເຈາະຮອດກີ້ລະ. ມ່ກູ. ໂອ້ ຄັກອີ່ຫຼີນີ້ ມັນເປັນຫ້ວຍຮົກໆແບບນີ້ ປາຄໍປາດຸກແນ່ນອນແບບນີ້. ເອົາ ກຳລັງທຳການໃສ່ເບັດ. ແຕ່ຢ່າງບໍ່ດີເລີຍ. ນີ້ມັນເຈາະບໍ່? ກົບ ກົບພີ່ນ້ອງ ກົບໂດດລົງນ້ຳເລີຍກີ້ນີ້. ເບິ່ງນະ ເຫັນບໍ່? ນ້ຳຈົນຕີງເລີຍນະ. ລຸ້ນນຳກັນພີ່ນ້ອງ ມື້ແລງ ມື້ແລງຈັ່ງມາຢາມ. ບັນຍາກາດແນ່ນອນ. ແຖວນັ້ນໂດຍຈວດນີ້. ໂອ້ໂຫ ພຸ້ນ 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 ໂອ້ ພີ່ນ້ອງເອີຍ ປາຄໍຫຼາຍເດ້ ປາແຖວນີ້ເດ້. ບອກຄຳວ່າມີປາຫຼາຍແຖວນີ້ເດ້. ແນ່ ບ່ອນຣຶກໆນີ້ເລີຍ. ຕອນນີ້ບ່າວຄຳກຳລັງທຳການໃສ່ເບັດຢູ່ເນາະ. ຕາມ ໜຶ່ງເຊະສິບລອງ ມາບໍ່? ເອົາ ຍັງສອງຫຼາງພີ່ນ້ອງ. ພາກພຸ້ນກໍຊິເປັນທົ່ງນາເນາະ. ເຂົ້າດຳລຽບຮ້ອຍແລ້ວ. ຍັງສອງຫຼາງ ຍັງສອງຫຼາງພີ່ນ້ອງ. ເອົາ ຫຼາງສຸດທ້າຍ. ເອົາ ເມື່ອກີ້ນີ້ບ່າວຄຳເຈີປາ ປາຄໍໃຫຍ່ພີ່ນ້ອງ. ໜ້າຈະຖືກແລ້ວມື້ແລງນີ້. ບ່າວຄຳໝັ້ນໃຈ 100%. ໂຕໜຶ່ງນີ້ບໍ່ຂາດເລີຍ. ໂຕໜຶ່ງບໍ່ໃຫ້ພາດເພິ່ນວ່າເນາະ. ໂຕໜຶ່ງບໍ່ໃຫ້ພາດ ມັນບໍ່ພາດແນ່ນອນ. ເອົາ ຕອນນີ້ບ່າວຄຳກຳລັງລົງໄປໃສ່ຫຼາງສຸດທ້າຍເນາະ. ໃສ່ສຳເລັດກະຊິພາກັນກັບກ່ອນ. ຖ້າຄ່ຳໆມືດໆ ຈັ່ງມາຢາມພີ່ນ້ອງເອີຍ. ໃຫ້ປາຖືກກ່ອນເນາະ ເພາະວ່າຍາມດຽວນີ້ເລີຍ ປາບາງທີກະຍັງບໍ່ທັນອອກເນາະ ຍັງບໍ່ທັນຖືກຊ້ຳ. ລຽບຮ້ອຍບໍ່? ລຽບຮ້ອຍພີ່ນ້ອງ. ເອົາ ໂອເຄພີ່ນ້ອງເນາະ ຕອນນີ້ກະໃສ່ເບັດເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ກະພາກັນກັບແລ້ວເນາະ. ຕອນແລງກະຊິພາກັນໄປຢາມເນາະ ຖ້າໃຫ້ຄ່ຳໆມືດໆ ພີ່ນ້ອງເນາະ. ຕອນນີ້ກະບ່າວຄອນກະຊິຂໍຈົບກ່ອນຄລິບນີ້ເນາະ ເພາະວ່າມັນຍາວແລ້ວພີ່ນ້ອງເອີຍ. ເຈີກັນຄລິບຕໍ່ໄປເນາະ. ບ່າວຄອນຊິພາພໍ່ແມ່ພີ່ນ້ອງໄປຢາມເບັດເນາະ. ໂອເຄ ສຳລັບຄລິບນີ້ຂໍຈົບກ່ອນພີ່ນ້ອງ. ບາຍ.